ມື້ນີ້ບໍ່ມີຫຍັງຫຼາຍ ຈະມາເຕີມເອົາຕົວຟຣີສຸ່ມເພັດໃຫ້ເບິ່ງ. ເຕີມ 100 ເພັດ ບໍ່ລວມໂບນັດ ແລະ ໃຊ້ເພັດທັງໝົດ 250 ເພັດ ຈະໄດ້ຕົວມາປະມານ 10 ໃບ. ຄັນຕີມູນລະຄ່າຕົວກໍຊິປະມານ 400 ກວ່າເພັດນີ້ແຫຼະ. ກ່ອນໜ້າທີ່ຈະມາຖ່າຍຄລິບ ເຮົາກໍໃຊ້ເພັດໄປປະມານ 500 ຫາ 1000 ເພັດແລ້ວ ເພື່ອຢາກລອງເບິ່ງວ່າມັນໄດ້ແທ້ບໍ່. ເລີຍຈະມາເຮັດຄລິບນີ້ໃຫ້ເບິ່ງວ່າຫຼາຍໆຄົນສຸ່ມຫັ້ນມັນໄດ້ແທ້ບໍ່. ມັນກໍໄດ້ແທ້ຫັ້ນແຫຼະເນາະ ມັນຂຶ້ນນຳດວງເຮົາຫຼາຍກວ່າ. ອັນນີ້ແມ່ນເຮົາໃຊ້ເພັດໃຫ້ມັນຄົບຕາມເງື່ອນໄຂ ແລ້ວກໍກົດຮັບຕົວມາເລີຍ. ຈະໄດ້ຕົວມາທັງໝົດເກົ້າຕົວ ແລ້ວກໍມີຕົວລັອກອິນຫັ້ນໜຶ່ງຕົວ ພໍດີລວມກັນເປັນ 10. ຕົວນີ້ເປັນໄອດີຫຼັກ ເຮົາສຸ່ມໄປຕີໄປທັງໝົດ 1000 ກວ່າເພັດແລ້ວ ຍັງບໍ່ໄດ້ຫຍັງເລີຍ ຄືຄົນອື່ນ. ແລ້ວກໍມີໄອດີສຳລອງເຮົາໄອດີໜຶ່ງອີກ ເຮົາຈະເຕີມທ້າຍຄລິບ ເພື່ອໃຫ້ໄດ້ເບິ່ງຍາວໆ ແລ້ວກໍເບິ່ງວ່າມັນຊິໄດ້ແທ້ບໍ່. ລວມກັນທັງສອງໄອດີກໍປະມານ 1000 2000 ເພັດນີ້ແຫຼະ ແລ້ວກໍຕົວອີກ 10-20 ຕົວທັງສອງໄອດີ. ຕອນນີ້ສຸ່ມໄປກໍບໍ່ໄດ້ຫຍັງເນາະ ກໍຄືຫຼາຍໆຄົນຮູ້ຫັ້ນແຫຼະວ່າດວງເຮົາບໍ່ດີ. ຂະໜາດວ່າສຸ່ມເອົາສະກິນພວກເຂົ້າຕູ້ມາຍັງບໍ່ເຄີຍອອກຈັກເທື່ອ ມີແຕ່ເອົາແຕ້ມໄປແລກເອົາ. ຫຼິ້ນເກມມາ 8-9 ປີ ບໍ່ເຄີຍວ່າສຸ່ມສະກິນອອກເນາະ ມີແຕ່ເອົາແຕ້ມໄປແລກສ່ວນຫຼາຍ. ຄືເພັດພວກນີ້ແຮ່ງບໍ່ໃຫ້ເວົ້າ ບໍ່ເຄີຍສຸ່ມໄດ້ນຳໝູ່ຈັກເທື່ອ. ຄອລເລັກເຕີໂຕນີ້ຍັງຊິໄດ້ເໝົາຕູ້. ອັນນີ້ເປັນໄອດີສຳລອງ ເຮົາເອົາມາເຕີມໃຫ້ເບິ່ງອີກຄືເກົ່າ ເຕີມຄືກັນຫັ້ນແຫຼະ 100 ເພັດ ບໍ່ລວມໂບນັດ ແລ້ວກໍໃຊ້ເພັດ 250 ເພັດ. ສຳລັບຄົນບໍ່ມີງົບ ແລະ ຫວັງຢາກໄດ້ເພັດຢູ່ໃນຕູ້ໂຕນີ້ ເຮົາວ່າເຊົາຄິດດີກວ່າ. ແຕ່ວ່າຄົນຢາກເຕີມເພັດມາລອງສຸ່ມໂຕນີ້ ເອົາຕົວຟຣີມັນມາສຸ່ມຫັ້ນກະໄດ້ຢູ່ ເພາະວ່າມັນກະມີສະກິນພວກແບບນີ້ອອກມາຄືກັນ ຖ້າເຮົາສຸ່ມດວງດີ. ແຕ່ມັນກະບໍ່ຄຸ້ມກັບທີ່ເຮົາເຕີມໄປປານໃດດອກ. ໜຶ່ງໃນຮ້ອຍ ໜຶ່ງໃນພັນ ໜຶ່ງໃນລ້ານພຸ້ນແຫຼະ ມັນຈຶ່ງໄດ້. ມັນຂຶ້ນນຳດວງຄົນອີ່ຫຼີຕູ້ໂຕນີ້. ເຫັນຫຼາຍຄົນໂພສອວດໄດ້ 20,000 ເພັດ 30,000 ເພັດ 50,000 ເພັດກະຍັງມີ. ບາງຄົນເຂົາເຮັດຄລິບໃຫ້ເບິ່ງ ເຂົາເອົາເພັດ 3-4 ໝື່ນເພັດມາສຸ່ມເອົາຕູ້ໂຕນີ້ ຍັງບໍ່ໄດ້ຈັກເພັດກະມີ ຈົນເພັດເຫຼືອສູນກະມີ. ມັນຂຶ້ນນຳດວງແຕ່ລະຄົນ. ດຽວຖ້າຕົວຟຣີຮັນເຕີ ເອັກຮັນເຕີ ມາຮອບສອງ ດຽວເຮົາມາສຸ່ມໃຫ້ເບິ່ງອີກ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມາສຸ່ມຕົວຟຣີໃຫ້ເບິ່ງຊື່ໆ. ດຽວຕົວຟຣີຮັນເຕີ ເອັກຮັນເຕີ ມາແລ້ວເຈີກັນໃໝ່. ໄອດີສຳລອງຕົວນີ້ເຮົາຂາຍເດີ 3 ລ້ານກີບ ຕີເປັນເງິນບາດກໍປະມານ 4,000 ກວ່າບາດ. ບໍ່ຄ່ອຍມີເວລາໂພສຂາຍມັນ. ຕົວລະຄອນມີປະມານ 92 93 ໂຕ ສະກິນມີປະມານ 232 233 ມີແຕ້ມໄວ້ແລກລີເຈນປະມານ 340 ແຕ້ມ ສຸ່ມເພີ່ມອີກ 60 ແຕ້ມກໍໄດ້ລີເຈນສອງໂຕ. ສາມາດໄປເລືອກເອົາຈອນສັນໂຕໃໝ່ໄດ້. ຖ້າແລກຈອນສັນກໍໃຊ້ໄປ 200 ແຕ້ມ ກໍເຫຼືອອີກປະມານ 140 ແຕ້ມ ເຕີມເອົາອີກ 60 ແຕ້ມ ກໍໄດ້ລີເຈນອີກໂຕໜຶ່ງ. ສຳລັບໃຜວ່າບໍ່ຄຸ້ມລອງເຕີມເອງເບິ່ງເນາະ. ໄອດີສຳລອງເຮົາ ໄອດີທີໜຶ່ງ ຂາຍໄປ 6 ລ້ານກີບ ເຂົາເຈົ້າຍັງປິດໄປແລ້ວ. ໄອດີນີ້ເຮົາບໍ່ມີເວລາໂພສຊື່ໆ ມັນເລີຍຍັງບໍ່ອອກ. ແລະ ມີແຕ້ມຮັນເຕີ ເອັກຮັນເຕີ ອີກປະມານ 600 ແຕ້ມ. ຖ້າຕົວຟຣີຮອບສອງມາ ເອົາຕົວຟຣີມາສຸ່ມກໍໜ້າຈະພໍດີໄດ້ຮັນເຕີ ເອັກຮັນເຕີ ໂຕໜຶ່ງ. ຖືວ່າຄຸ້ມຢູ່ກັບໄອດີສຳລອງໂຕນີ້. ດຽວວ່າງໆຈະມາເຮັດຄລິບແຍກສຳລັບການຂາຍໃຫ້.